ນ້ອງກໍບໍ່ຢາກພາດພິງເຖິງເພິ່ນ ເພິ່ນກໍຊິບໍ່ພໍໃຈນ້ອງ ຖ້າວ່າ ໂອ້ຍ ເປັນຈັ່ງຊັ້ນຈັ່ງຊີ້ນະ. ໂອ້ ແຕ່ຄືພາກັນຄຸຍກັນຮຽບຮ້ອຍແລ້ວວ່າ ອັນນ່າ ໄປທາງໃຜທາງມັນແມ່ນບໍ່ລະ? ໂດຍ ໂດຍ ແມ່ນ ໆ ໄປທາງໃຜທາງມັນແຫຼະ. ນ້ອງແຕນະໄປຄຸຍກັນຢູ່ເຮືອນນຳນ້ອງພຸ້ນ. ໂດຍ ເພາະວ່າຖາມນ້ອງ ນ້ອງກໍ ຖາມນ້ອງ ນ້ອງກໍຝືນ ຝືນ ຖາມເພິ່ນ ເພິ່ນກໍຝືນນະ ມັນ ຄືຄຸຍກັນສອງຄົນນະ ຄຸຍກັນສອງຄົນນະ ຖາມທັງນ້ອງອັນນ່າ ແຕກໍ ນ້ອງແຕກໍວ່າຝືນ. ແມ່ນ ເພາະວ່ານ້ອງຖາມວ່າເຈົ້າເດເຮັດແນວໃດ? ເພິ່ນຖາມນ້ອງ ນ້ອງກໍເລີຍຖາມຄືນວ່າເຈົ້າເດຊະ? ໂອ້ ເຈົ້າຊິເຮັດແນວໃດ? ເພິ່ນວ່າ ໂອ້ ມັນກໍລຳບາກໃຈເດ້ ເພາະວ່າຕ່າງຄົນຕ່າງລຳບາກໃຈນະ ຖ້າວ່າມັນຊິຝືນໄປນຳກັນຮອດໃສ ເທົ່າໃດວ່າຫັ້ນນະ ແບບນັ້ນນະ. ໂອ້ ບໍ່ໄດ້ກໍຕ່າງຄົນຕ່າງຝືນນະ ຄືນ້ອງໆສອງຄົນ ແມ່ນ ປັດຈຸບັນນີ້ແມ່ນບໍ່? ແມ່ນ ກະເວົ້າງ່າຍໆວ່າຕ່າງຄວາມພໍໃຈຂອງສອງຄົນນັ້ນແຫຼະ. ໂດຍ ໂດຍ ຄວາມພໍໃຈ ຄວາມພໍໃຈຂອງສອງຄົນນັ້ນແຫຼະ. ຄັນຊິໃຫ້ຊຸກຍູ້ໃສ່ກັນນີ້ ນ້ອງໆຄິດວ່າມັນຝືນແລ້ວແມ່ນບໍ່? ມັນຝືນແນ່ເວີຍ ສົມມຸດໄດ໋. ໂອ້ ມັນໄປກັນບໍ່ໄດ້ໄດ໋ ເວົ້າງ່າຍໆ ແບບນ້ອງກັບນ້ອງເຫັນຄ່າຫູຄ່າຕານັ້ນ ມັນກໍຝືນໄດ໋. ແມ່ນຢູ່ນ້ອງ ບາດນີ້ໃນເລື່ອງເຮືອນຊານນັ້ນແປ້ນເຮົາເດ້. ຄືວ່ານີ້ແບບວ່ານ້ອງອັນນັ້ນບໍ່ ນ້ອງແຕ ນ້ອງແຕເພິ່ນໄປຫາເຈົ້າ? ມີແຕ່ອ້າຍ ນ້ອງບໍ່ຢາກເວົ້າພາດພິງເຖິງເພິ່ນ ດຽວເພິ່ນຊິບໍ່ພໍໃຈນະ. ນ້ອງຊິມີແຕ່ ນ້ອງຊິເວົ້າກັບອ້າຍ ມີແຕ່ວ່ານ້ອງຊິພະຍາຍາມເວົ້າແບບໃຫ້ມັນຈົບງ່າຍໆ ເອົາທີ່ສຸດເດີອ້າຍເດີ. ແຕ່ວ່າ ນ້ອງບໍ່ຢາກຍືດຫຍັງຫຼາຍນະ ເພາະວ່າເວົ້າກັນແລ້ວ ເພາະວ່ານ້ອງກໍບໍ່ຢາກພາດພິງເຖິງເພິ່ນ ເພິ່ນກໍຊິບໍ່ພໍໃຈນ້ອງ ຖ້າວ່າ ໂອ້ຍ ເປັນຈັ່ງຊັ້ນຈັ່ງຊີ້ນະ. ໂອ້ ແຕ່ຄືພາກັນຄຸຍກັນຮຽບຮ້ອຍແລ້ວວ່າ ອັນນ່າ ໄປທາງໃຜທາງມັນແມ່ນບໍ່ລະ? ໂດຍ ໂດຍ ແມ່ນ ໆ ໄປທາງໃຜທາງມັນແຫຼະ. ນ້ອງແຕນະໄປຄຸຍກັນຢູ່ເຮືອນນຳນ້ອງພຸ້ນ. ໂດຍ ເພາະວ່າຖາມນ້ອງ ນ້ອງກໍ ຖາມນ້ອງ ນ້ອງກໍຝືນ ຝືນ ຖາມເພິ່ນ ເພິ່ນກໍຝືນນະ ມັນ ຄືຄຸຍກັນສອງຄົນນະ ຄຸຍກັນສອງຄົນນະ ຖາມທັງນ້ອງອັນນ່າ ແຕກໍ ນ້ອງແຕກໍວ່າຝືນ. ແມ່ນ ເພາະວ່ານ້ອງຖາມວ່າເຈົ້າເດເຮັດແນວໃດ? ເພິ່ນຖາມນ້ອງ ນ້ອງກໍເລີຍຖາມຄືນວ່າເຈົ້າເດຊະ? ໂອ້ ເຈົ້າຊິເຮັດແນວໃດ? ເພິ່ນວ່າ ໂອ້ ມັນກໍລຳບາກໃຈເດ້ ເພາະວ່າຕ່າງຄົນຕ່າງລຳບາກໃຈນະ ຖ້າວ່າມັນຊິຝືນໄປນຳກັນຮອດໃສ ເທົ່າໃດວ່າຫັ້ນນະ ແບບນັ້ນນະ. ໂອ້ ບໍ່ໄດ້ກໍຕ່າງຄົນຕ່າງຝືນນະ ຄືນ້ອງໆສອງຄົນ ແມ່ນ ປັດຈຸບັນນີ້ແມ່ນບໍ່? ແມ່ນ ກະເວົ້າງ່າຍໆວ່າຕ່າງຄວາມພໍໃຈຂອງສອງຄົນນັ້ນແຫຼະ. ໂດຍ ໂດຍ ຄວາມພໍໃຈ ຄວາມພໍໃຈຂອງສອງຄົນນັ້ນແຫຼະ. ຄັນຊິໃຫ້ຊຸກຍູ້ໃສ່ກັນນີ້ ນ້ອງໆຄິດວ່າມັນຝືນແລ້ວແມ່ນບໍ່? ມັນຝືນແນ່ເວີຍ ສົມມຸດໄດ໋. ໂອ້ ມັນໄປກັນບໍ່ໄດ້ໄດ໋ ເວົ້າງ່າຍໆ ແບບນ້ອງກັບນ້ອງເຫັນຄ່າຫູຄ່າຕານັ້ນ ມັນກໍຝືນໄດ໋. ແມ່ນຢູ່ນ້ອງ ບາດນີ້ໃນເລື່ອງເຮືອນຊານນັ້ນແປ້ນເຮົາເດ້ຊະນ້ອງ ບາດນີ້ມັນຕົກລົງກັນແນວໃດ? ເຮືອນຊານນັ້ນແປ້ນກໍເວົ້າກັນງ່າຍໆວ່ານ້ອງກໍບໍ່ເອົາ ແຕກໍບໍ່ເອົາ ມີແຕ່ປະໄວ້ໃຫ້ນ້ອງໃຫ້ນຸ່ງຢູ່ແຫຼະ. ໂອ້ ຄືພາກັນຕັດສິນໃຈແບບນີ້ແລ້ວແມ່ນບໍ່ນ້ອງ? ໂດຍ ຕັດສິນໃຈແນວນີ້ແລ້ວກໍບໍ່ມີໃຜເອົານະ ມີແຕ່ວ່າໃຫ້ນ້ອງໃຫ້ນຸ່ງຢູ່ ບໍ່ຢາກຢູ່ກໍຢູ່ໄປ. ນ້ອງກໍບໍ່ເອົາ ນ້ອງໄດນີ້ກໍບໍ່ເອົາ. ບໍ່ເອົາ ບໍ່ເອົາ ມີແຕ່ວ່າໃຫ້ນ້ອງໂລດ. ນ້ອງໄລກໍບໍ່ເອົາ ນ້ອງແຕກໍບໍ່ເອົາ. ຊິໃຫ້ນ້ອງໃຜລະບາດນີ້? ນ້ອງໆນີ້ລະຫວາ? ນ້ອງຕຸກ ນ້ອງຕິກ ນ້ອງໆຂອງນ້ອງເອງລະຫວາ? ແມ່ນ ເພາະວ່າມີພໍ່ຍ່າເພິ່ນວ່າ ກໍວ່າໃຫ້ນັ້ນນະ ພໍ່ຍ່າເພິ່ນວ່າໃຫ້ເປັນຊື່ຕຸກເດີ ເພິ່ນເວົ້າຊີ້ໄດ໋ ເພິ່ນບໍ່ໄດ້ວ່ານ້ອງຜູ້ອື່ນໄດ໋. ພໍ່ຍ່າພໍ່ຫຍັງເພິ່ນກໍວ່າຢາກໃຫ້ເປັນຊື່ຂອງຕຸກເດີລູກເດີ ບໍ່ຕ້ອງຄົນອື່ນເປັນຊໍ ເພິ່ນວ່າຊີ້ໄດ໋. ເປັນຊື່ຂອງນ້ອງຕຸກບໍ່? ແມ່ນ ຫຼືວ່າຢາກປະໄວ້ແບບນັ້ນບໍ່ອ້າຍ ແນວໃດອ້າຍ? ເອົ້າ ນ້ອງກໍຖາມຄວາມຄິດເຫັນຈາກອ້າຍເບິ່ງ ຢາກປຶກສາອ້າຍເບິ່ງນະ ແນວໃດ? ເພາະວ່າອ້າຍກໍເວົ້າບໍ່ໄດ້ ເພາະວ່າໜຶ່ງມັນຕ້ອງຜູ້ໃຫຍ່ທັງເຂົາ ອ້າຍຕຽງເຂົາ ເອື້ອຍບຸນເນາະ ໂຕນີ້ອ້າຍບັດບໍ່ມີສ່ວນຮ່ວມນຳຊານະ ເພາະວ່າອ້າຍບັດໃຫ້ຄຳຕອບບໍ່ໄດ້ ເພາະວ່າອ້າຍບໍ່ໄດ້ຄຸຍກັນກັບທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນນະນ້ອງເອີຍ. ມີແຕ່ວ່າລໍຟັງຄຳຕອບຈາກທາງອັນນ່າ ອັນນ່າ ເອື້ອຍບຸນຊາວ່າ ເຮືອນຊານດ້ານແປ້ນນີ້ຊິຍົກໃຫ້ໃຜເນາະ. ແຕ່ວ່າຄືໃນເລື່ອງນ້ອງສອງຄົນນະວ່າ ບໍ່ເອົາແຫຼະເນາະ ແມ່ນບໍ່? ໂດຍ ແມ່ນນັ້ນແຫຼະ ບໍ່ເອົາ. ຂໍຍອມແບບວ່າໄປໃຜໄປມັນດີກວ່າ ຢູ່ໄປກະມັນຝືນກັນໄປຊື່ໆເນາະ. ຢູ່ໃດກໍ ຄືເຮົາເວົ້າໃສ່ອ້າຍຫັ້ນແຫຼະ ສົມມຸດວ່າໂສ້ລົດນີ້ມັນຢາກຂາດຢູ່ແລ້ວນີ້ ເຮົາຝືນມັນຊິຮອດໃສ ອ້າຍວ່າ. ນີ້ແຫຼະເນາະ ອັນນີ້ກໍ ເພາະວ່າເຮົາກໍບໍ່ໄດ້ຄິດວ່າເຮົາຢາກໄດ້ຊັບສິນສົມບັດດອກຕິ ໃນແລກໆນະເນາະ. ພຽງແຕ່ວ່າມາຄິດມາຄຽດຕອນທີ່ມັນເປັນແນວນີ້ ນ້ອງນະຮັບບໍ່ໄດ້ແມ່ນບໍ່? ນ້ອງຮັບບໍ່ໄດ້ນະ ແບບນີ້ນະ ເວົ້າຊື່ໆ ມັນຄືສາວບຸນກໍຄືອ້າຍກໍວ່າຢາກໃຫ້ກັບ ຢາກໃຫ້ກັບ ສຳລັບນ້ອງກໍ ນ້ອງກໍເວົ້າຢູ່ຂ້າງນີ້ ມັນຢາກຝືດ ເຂົາກໍຢາກຝືດ ນ້ອງກໍຢາກຝືດ ນ້ອງນີ້ໜ້າຊິຝືດ. ນ້ອງກໍຝືດເນາະ. ຝືດທັງສອງນະ ມັນກໍເລີຍຕົກລົງກັນແບບນັ້ນນະ ຕົກລົງກັນວ່າໃຫ້ແລ້ວຊະ ໃຫ້ຈົບໃຫ້ຫຍັງຊະດີກວ່າ ໃຜມີຜູ້ອື່ນຜູ້ຫຍັງກໍເອົາໂລດ ຄັນວ່າມີຜູ້ຮັກຜູ້ມັກ. ອໍ ແຕ່ວ່າທາງນ້ອງແຕເພິ່ນໄປກັບໃຜກໍມື້ນີ້? ໄປໃສ? ໄປຫານ້ອງນະ ໄປກັບໃຜກໍ? ມາຄົນດຽວຫັ້ນແຫຼະ ກໍເວົ້າຕາມທີ່ເວົ້າກັນໄວ້ຫັ້ນແຫຼະ. ໂອ້ ເພິ່ນກໍມາ. ໂອ້ ເນາະ ແລະສົມມຸດວ່າເປັນໄປໄດ້ບໍ່ ສົມມຸດວ່າຄື ໂອ້ຍ ບໍ່ຄັກບໍ່ແນ່ ແບບທີມງານຊິໄປເອົາສູ່ເຈົ້າມາເວົ້າກັນຄືນໃໝ່ນີ້ໄດ້ບໍ່ນີ້ ຫຼືວ່າຈັ່ງໃດ? ໂອ້ຍ ຢ່າຫຼາຍ ແຕ່ເພິ່ນກໍວ່າມັນຈົບແລ້ວກໍຈົບ ນ້ອງກໍບໍ່ຢາກເຖິງນະ ເພາະວ່າບໍ່ຢາກພາດພິງເຖິງ ເຂົາວ່າຈົບແລ້ວກໍຈົບແຫຼະ. ຄືບໍ່ຢາກເຫັນໜ້າກັນແລ້ວດຽວນີ້? ບໍ່ແມ່ນບໍ່ຢາກເຫັນໜ້າອ້າຍ ບໍ່ແມ່ນບໍ່ຢາກເຫັນໜ້າ. ອໍ ແຕ່ວ່າແຕ່ເພິ່ນເວົ້າວ່າເພິ່ນຊິບໍ່ໃຫ້ສຳພາດສຳຫຍັງໃດ ເພິ່ນເວົ້າເພິ່ນຈົບແລ້ວກໍຄືຈົບໄດ໋ ເພິ່ນເວົ້າໄດ໋. ມີແຕ່ຄັນວ່າອ້າຍຢາກເຂົ້າມາຫານ້ອງແຫຼະ ນ້ອງຊິຢູ່ໃຫ້ມື້ອື່ນນະ ຄັນວ່າຢາກຊີ້ແຈງກັນ ນ້ອງ ໂອ້ ຊິຢູ່ໃຫ້ຊັກມື້ນີ້. ຢູ່ຫັ້ນແຫຼະນ້ອງເອີຍ ບໍ່ໄດ້ເດ້ແບບນີ້. ເນາະ ແຕ່ບັດນີ້ນະ ພຸ້ນແຫຼະ ໃນເລື່ອງເຮືອນຊານດ້ານແປ້ນນະ ອ້າຍເອງຕັດສິນໃຈບໍ່ໄດ້ວ່າຕ້ອງເປັນຊື່ຂອງຜູ້ນັ້ນຜູ້ນີ້ເດີນ້ອງເດີ ມີແຕ່ວ່າຟັງຈາກທາງອ້າຍເພິ່ນວ່າ ມັນກໍປະໄວ້ນີ້ແຫຼະ ໃຜຢາກຢູ່ກໍຢູ່ ນ້ອງນຸ່ງກໍຢູ່. ແຕ່ນ້ອງໆຊິພາກັນໄປໃສກໍບາດນີ້? ຮະ? ຊິພາກັນໄປຢູ່ໃສລະບາດນີ້? ນ້ອງນະ? ແມ່ນ. ກໍຢູ່ຫັ້ນກ່ອນແຫຼະ. ກໍຢູ່ກໍແບບ ເພາະວ່າມັນກໍບໍ່ໄດ້ອັນນັ້ນນະ. ກໍເຮັດລາຍເຮັດງານກໍມັນບໍ່ຊິໄປມື້ອື່ນບໍ່ເນາະ. ເຮົາກໍມີແຕ່ຊິຢູ່ຫັ້ນກ່ອນ ຊຳເຮັດວຽກ ເຮັດໄດ້ເຮັດວຽກເຮັດງານນະ. ອໍ ແຕ່ວ່າເປັນຈັ່ງໃດ ທັງພໍ່ທັງແມ່ເດ້ ເວົ້າຄຸຍກັນຄັກແນ່ແລ້ວບໍ່ ຫຼືວ່າຈັ່ງໃດ? ບອກເພິ່ນແລ້ວບໍ່? ບອກເພິ່ນແລ້ວ. ບອກແລ້ວ ບອກແລ້ວ ບອກແລ້ວ. ບອກແລ້ວ ເພິ່ນເດ້ ແມ່ນີ້ເວົ້າແມ່ເດີ. ໂອ້ຍ ແມ່ກໍ ໂດຍ ແລ້ວ ເມື່ອກີ້ແມ່ກໍຮູ້ແລ້ວ. ເປັນຈັ່ງໃດລູກເຕົ້າເຮົາຄືເປັນແນວນີ້ເນາະ? ເອົ້າ ກໍຈັ່ງວ່າແລ້ວ ແມ່ກໍເວົ້າຢູ່ເລື້ອຍໆວ່າ ລູກເອີຍ ວ່າມີຫຍັງກໍໃຫ້ສຸກັບຫາກັນ. ເຂົາສອງຄົນເຂົາຄຸຍກັນເອງ ເຂົາບໍ່ໃຫ້ຮອດແມ່ໄປຄຸຍ ພໍ່ໄປຄຸຍໄດ້ບໍ່ຈິ? ໂອ້ ຕ້ອງແນວນັ້ນແລ້ວ ໃຫ້ມັນກໍສຸດແລ້ວແຕ່ເຂົາແລ້ວບາດນີ້. ຂໍຈົບສອງຄົນເຂົາ ແລ້ວກໍເຫັນດີນຳເຂົາແລ້ວ ຊິເຮັດໄດ້ ແມ່ກໍເວົ້າບໍ່ໄດ້ເນາະ. ເຂົາເວົ້າເຂົາບໍ່ໄດ້ດອກ ບໍ່ຈິດເອີຍ ເຮັດໄດ້ຊັ້ນ ຕາມມັນເປັນແຫຼະ. ແຕ່ວ່າອັນຂໍເວົ້າສອງຄົນນະ ເຂົາຂໍເອງເນາະ. ເຂົາຂໍເອງແລ້ວ ເວົ້າສອງຄົນນະ. ຂໍນຳອ້າຍກໍຂໍລະວ່າ. ແມ່ນ ຂໍເວົ້າກັນສອງຄົນຫັ້ນແຫຼະ. ສົມມຸດວ່ານ້ອງນະ ມາແບບໃດກໍໄດ້ ໃນບ້ານໃນຫຍັງກໍເວົ້າໄດ້ ເຂົາເວົ້າກັນຊື່ນະ. ຖືວ່າເພິ່ນເວົ້າວ່າຢາກຂໍເວົ້າກັນສອງຄົນກໍເວົ້າໄດ້ ນ້ອງເວົ້າແບບໃດກໍໄດ້ ນ້ອງເວົ້ານະ. ກໍມັນກໍຈົບແບບນັ້ນແຫຼະ ບໍ່ຈິດເອີຍ ແລ້ວແຕ່ເຂົາສອງຄົນ ແມ່ກໍຕັດສິນໃຈບໍ່ໄດ້ເນາະ. ອັນນີ້ກໍບໍ່ໄດ້ຄິດວ່າຢາກໃຫ້ລູກໃຫ້ເຕົ້າປະກັນແມ່ນບໍ່ແມ່? ບໍ່ ບໍ່ ແມ່ບໍ່ໄດ້ຄິດແນວນັ້ນ ແມ່ເວົ້າຍາມໃດແມ່ກໍຍັງເວົ້າຢູ່ວ່າ ໃຫ້ສູ່ກັບຫາກັນລູກເອີຍ ໃຜຜິດໃຜຖືກຫຍັງກໍວ່າກັນຕາມຫັ້ນແລ້ວ. ໂອ້ ເອົາກັນຫຼາຍພ້າຫຼາຍປີແລ້ວ ແມ່ເວົ້ານະ ເຄີຍຮ່ວມທຸກຮ່ວມສຸກນຳກັນແລ້ວ. ແຕ່ວ່າ ອຶດອົດຢາກມາແລ້ວ ແມ່ເວົ້ານະ ຫາກໍໄດ້ເຮືອນຊານກັບເພິ່ນເຮັດໃຫ້ຊ່ຳນັ້ນແລ້ວລູກເອີຍ ບັດຊິໄປທາງບໍ່ແມ່ນມັນກໍ ແມ່ກໍບໍ່ຈັກແນວເວົ້າເລີຍເນາະ. ໂອ້ຍເນາະ ຄືເປັນແນວນີ້ ແລ້ວຜູ້ເຂົາຄິດ ແມ່ເບິດແມ່ເວົ້າດີແລ້ວ ບໍ່ຈິດເອີຍ ແມ່ກໍເວົ້າວ່າເຮືອນຊານຊ່ຳນີ້ນະລູກເອີຍ ຄືບໍ່ເສຍດາຍບໍ່? ແມ່ນໃດ໋ ເອີ ຊິໄດ້ນີ້ ແມ່ເຖົ້າຊ່ຳນີ້ແມ່ຍັງບໍ່ໄດ້ເຮືອນແບບນີ້ໄດ໋ ແມ່ເວົ້ານະ. ແມ່ນໆ. ໂອ້ ຫາກແຕ່ວ່າເຂົາເວົ້າເອງເຂົາ. ອັນນີ້ເຂົາເຈົ້າປຶກສາກັນສອງຄົນເຂົາເຈົ້າເອງ ອັນນີ້ເນາະ. ແມ່ນໆໆ ເຂົາຂໍລົມສອງຄົນເຂົາ ແລ້ວກໍແລ້ວແຕ່ເຂົາ. ແຕ່ ແມ່ກໍບໍ່ມີບັນຫາຫຍັງ. ໂອ້ຍ ເປັນແນວນີ້ແຫຼະເນາະ ບາດນີ້ກໍໄດ້ ແຕ່ມັນເປັນເຮັດໃດ ເນາະ ແນວນີ້ກໍເປັນ ໄດ້ແຫຼະ. ເຮົາກໍບໍ່ຈັກຄວາມເວົ້າແຫຼະ ເຮົາກໍໄດ້ເນາະ ມັນບໍ່ໄດ້ສຸດແຕ່ນຳເຮົາເດ້. ມັນບັດບໍ່ໄດ້ສຸດແຕ່ນຳເຮົາບັດນີ້ເນາະ ມັນບັດຂຶ້ນຢູ່ກັບທາງຜູ້ໃຫຍ່ເພິ່ນຊິເວົ້າກັບບັນດາຜູ້ທີ່ວ່າຮັບເປັນສະພານບຸນເມື່ອກ່ອນ ໃນເລື່ອງເຮືອນຊານລານແປ້ນຫັ້ນນະ. ແຕ່ວ່າກະເຮັດຈັ່ງໃດຊະ ມີແຕ່ວ່າ ເພິ່ນວ່າ ແມ່ນ ທັງ ເພິ່ນກໍຊິເວົ້າກັນກັບນ້ອງຫຼາຍ ເພາະວ່າເຮົາລົມກັນສອງຄົນກໍລົມແບບນັ້ນນະ ບໍ່ໄດ້ວ່າຊິຄຽດຊິຮ້າຍກັນນະ. ເວົ້າກັນແນວໃດກໍ ກ່ອນຊິຈາກກັນໄປ ເອົາ ເວົ້າກັນແນວໃດ? ກໍຖາມກັນນີ້ແຫຼະວ່າເຮົານະຊິເອົາແບບໃດ? ແຕ່ຖາມໄປຖາມມາແລ້ວແບບວ່າ ສັນຍານກໍໄດ້ເນາະ ສັນຍານກໍບໍ່ ຖ້າຈະເວົ້າແນວນັ້ນແລ້ວກໍ ຖ້າຈະເວົ້າແນວນັ້ນແລ້ວກໍໄປໃຜໄປມັນ ເຮົາເວົ້າ. ຖ້າວ່າ ເຮົາກໍຍອມຮັບວ່າ ໄປ ຕ່າງຄົນມັນກໍຕ່າງປູດຄືກັນ ແລ້ວມັນກໍເຫັນກັນເບິດແຫຼະ. ເນາະ ອັນນີ້ກໍ ໂອ້ຍ ນ້ອງເອີຍເນາະ ເຮັດຈັ່ງໃດຊະເນາະ ມີແຕ່ວ່າທາງອ້າຍເອງກໍເບິດຄວາມສາມາດແລ້ວຊັ້ນ ກັບທາງເອື້ອຍເດີ ຂໍວ່າໃຫ້ຊຸເຈົ້າເປັນຄອບເປັນຄົວ ແຕ່ວ່າໃນເມື່ອມັນເປັນແນວນີ້ກໍແລ້ວແຕ່ທາງນ້ອງໆທັງສອງຄົນກັບພໍ່ກັບແມ່ຫັ້ນແຫຼະ ເຮັດຈັ່ງໃດຊະ ພໍ່ກັບແມ່ກໍສຸດແຕ່ວ່າໃຫ້ເປັນຄອບເປັນຄົວ ແຕ່ວ່າມັດໄວ້ດຶງໄວ້ກໍບໍ່ຢູ່ແຫຼະເນາະ ເຮັດຈັ່ງໃດຊະ. ມີແຕ່ວ່າ ໂອ້ຍເນາະ ຕາມທີ່ນ້ອງວ່າເລີຍເນາະ ເລີກກັນຄັກແນ່ ຫັ້ນນະ ສັນຍານເນາະ ສັນຍານ ພີ່ນ້ອງເອີຍເນາະ. ມີແຕ່ຕາມທີ່ທາງນ້ອງວ່າເລີຍແມ່ນບໍ່? ໂອ້ຍ ພີ່ນ້ອງເອີຍເນາະ ແນວນີ້ແຫຼະ ບໍ່ຄິດວ່າມື້ນີ້ນະມາເອົາຂອງພີ່ນ້ອງເນາະ ວ່າຊິກຽມປະເພດພວກຊີ້ນໝູ ປາທູນີ້ແຫຼະ ກຽມຂອງລົງໄປຂາຍຢູ່ຕະຫຼາດມື້ອື່ນ ແລະ ທາງນ້ອງໄລພັດໂທມາເນາະ ທາງນ້ອງໄລພັດໂທມາວ່າຈົບກັນແລ້ວວ່າຊັ້ນຫັ້ນນະພີ່ນ້ອງເອີຍ. ເອົ້າ ຄືມາຈົບງ່າຍຈົບຫຼາຍແທ້ວ່າຊັ້ນຫັ້ນນະພີ່ນ້ອງ FC ເພາະວ່າຄືໄປຫວ່າງກີ້ນີ້ເນາະ ບໍ່ຈິດເອງໄປຫວ່າງກີ້ນີ້ກະຄືວ່າອັນນັ້ນຢູ່ຫັ້ນນະພີ່ນ້ອງເອີຍ ຄືວ່າໄດ້ຄຸຍກັນຢູ່ວ່າຊິຍິນຍອມໃຫ້ກັບທາງອັນນ່າທີມງານພາໄປຢູ່ ແລ້ວບັດວ່າເປັນແນວນີ້ຫັ້ນນະ ທາງບໍ່ຈິດເອງກໍເລີຍມາອຶ້ງເລີຍ ເອົ້າ ຄືຈົບງ່າຍຈົບຫຼາຍ ບັດນີ້ມັນຊິຈົບໄວປານນັ້ນບໍ່ ເພື່ອເຮືອນຊານລານແປ້ນເດ້ ວ່າຊັ້ນຫັ້ນນະພີ່ນ້ອງເອີຍເນາະ. ເບິ່ງບອກກ່ອນເນາະ. ໂອເຄນ້ອງ ໂອເຄ ສັນຍານບໍ່ຄ່ອຍມີແດ່ຊັ້ນ ມີແຕ່ວ່າທາງອ້າຍເອງກໍເຂົ້າໃຈແລ້ວເດີ ເຂົ້າໃຈແລ້ວ ດຽວຊິເວົ້າສູ່ກັບທາງ FC ຟັງ ເປັນແນວໃດກໍຈັ່ງວ່າກັນອີກເທື່ອເນາະ. ໂອ້ຍ ພີ່ນ້ອງເອີຍ ທາງນ້ອງເພິ່ນໂທມາເນາະ ທາງນ້ອງເພິ່ນໂທມາຫາບໍ່ຈິດ ແລະ ບອກບໍ່ຈິດຫັ້ນນະວ່າ ເປັນຍ້ອນສິ່ງນີ້ເດີ ວ່າຊັ້ນຫັ້ນນະ. ທາງນ້ອງທັງສອງຄົນພັດໄດ້ຄຸຍໄດ້ຈາກັນແລ້ວ ພີ່ນ້ອງເອີຍເນາະ. ທາງບໍ່ຈິດນີ້ກໍເບິດແລ້ວຊັ້ນເນາະ ເບິດຄຳຊິວ່າແລ້ວຊັ້ນ ພີ່ນ້ອງເອີຍ. ທາງນ້ອງໆສອງຄົນແຍກກັນແລ້ວເດ້ ມີແຕ່ວ່າໃນເລື່ອງຊັບສິນສົມບັດເນາະ ຄືປັດຈຸບັນນີ້ນະ ມີທາງນ້ອງເພິ່ນເນາະ ເພິ່ນກໍວ່າຢູ່ໃຫ້ເປັນຊື່ຂອງນ້ອງຕຸກເນາະ ໃຫ້ເປັນຊື່ຂອງນ້ອງຕຸກວ່າຊັ້ນຫັ້ນນະ ພີ່ນ້ອງເອີຍ. ແຕ່ວ່າທາງບໍ່ຈິດບັດຕັດສິນໃຈໃຫ້ບໍ່ໄດ້ເນາະ ໂຕນີ້ເນາະ ຕັດສິນໃຈໃຫ້ບໍ່ໄດ້ ມີແຕ່ວ່າລໍຟັງຄຳເວົ້າຄຳວ່າຂອງທາງເອື້ອຍບຸນເພິ່ນ ຫຼືວ່າທາງອ້າຍເອື້ອຍເພິ່ນເນາະ ຜູ້ຫຼັກຜູ້ໃຫຍ່ເພິ່ນທີ່ວ່າໄດ້ເວົ້າ ໄດ້ຮັບຜິດຊອບເນາະ. ບໍ່ຈິດເອງບັດທາງນ້ອງເພິ່ນຂໍຄຳປຶກສາ ກໍເວົ້າຢູ່ໃນເຊີງດຽວກັນກັບທາງເອື້ອຍບຸນນັ້ນແຫຼະ ບໍ່ໄດ້ແຕກຕ່າງກັນຫຍັງ ມີແຕ່ວ່າຂໍໃຫ້ທັງນ້ອງທັງສອງຮັກແພງກັນ ສຸດແຕ່ດຶງສຸດແຕ່ຫ້າມເນາະ ພີ່ນ້ອງເນາະ ແຕ່ວ່າບໍ່ໄດ້ເນາະ ທາງນ້ອງເພິ່ນບໍ່ໄດ້ເດີພີ່ນ້ອງເນາະ ບໍ່ຈິດເວົ້າແລ້ວ ນັ້ນແຫຼະ ຈັ່ງວ່າ ເອົ້າ ຈັກຊິເວົ້າຈັ່ງໃດຕໍ່ ພີ່ນ້ອງເອີຍ ບາດນີ້ກໍໄດ້ເນາະ. ຈົບແລ້ວບໍ່ເນາະ ຈົບສ່ຳນີ້ແລ້ວບໍ່ ຫຼືວ່າຈັ່ງໃດ? ແປັບໜຶ່ງພີ່ນ້ອງເນາະ ດຽວຫາບ່ອນຕັ້ງກ້ອງກ່ອນ ດຽວເຈ້ຖ້າກ່ອນເດີ ແປັບໜຶ່ງເດີເນາະ. ເພິ່ນກຳລັງຊິເອົາຂອງ ກຽມຂອງເນາະ ພີ່ນ້ອງເອີຍ. ໂອ້ຍ ຍ່າງໄປເວົ້າຢູ່ອັນນ່າພຸ້ນ ນອກພຸ້ນເນາະ. ເຮີ້ຍ ພີ່ນ້ອງເອີຍເນາະ ເປັນໄປແລ້ວບາດນີ້ກໍໄດ້. ທາງບ່າວຈິດເອງກໍບໍ່ຈັກຄວາມວ່າ ຈັກຄວາມວ່າຄືກັນ. ນ້ອງເພິ່ນຄຸຍກັນຄັກແນ່ແຫຼະ ຕ່າງຄົນຕ່າງຝືດເນາະ ຕ່າງຄົນຕ່າງຝືນ ຢູ່ໄປນຳກັນກໍຄືຊິອຸກອັ່ງໃຈເນາະ. ຫັ້ນເຫັນບໍ່ ເບິ່ງ ສັນຍານກໍບໍ່ແຮງເນາະ ຄຸຍກັນກໍບໍ່ໂອເຄປານໃດ. ມື້ອື່ນອ້າຍຈະໄດ້ເຂົ້າມາບໍ່ຊະ ມື້ອື່ນນະ? ເຂົ້າໄປຢູ່ ເຂົ້າໄປຢູ່ ເຂົ້າໄປຊີ້ແຈງໃຫ້ກັບ FC ໄດ້ຟັງຫັ້ນແຫຼະ ວ່າເປັນແນວໃດເດີນ້ອງເດີ. ພຸ້ນແຫຼະ ວິດຈາກອັນນ່າ ປະມານ 9 ໂມງພຸ້ນແຫຼະ 9 ໂມງ 10 ໂມງພຸ້ນແຫຼະ. ໂອ້ຍ ເນາະ ໂອ້ຍ ເນາະ ເຂົາເຈົ້າເຄຍກັນໄດ້ເດີພີ່ນ້ອງເດີເນາະ. ເຂົາເຈົ້າເຄຍກັນລົງຕົວເອງແລ້ວເນາະ ບໍ່ໄດ້ມີຜູ້ໃດຊັກຊວນ ບໍ່ໄດ້ມີຜູ້ໃດຫ້າມ ບໍ່ໄດ້ມີໃຜດຶງຈ້ອງໃສ່ໃຫ້ຜິດກັນເນາະ. ທີ່ເຮົາເວົ້າມານີ້ຄືບອກໃຫ້ຮັກແພງກັນເນາະ. ແຕ່ວ່າເພິ່ນຊິວ່າຈັ່ງໃດກະ ທາງບ່າວຈິດເອງກະຈັກຊິວ່າຈັ່ງໃດ. ຄືວ່າຄຸຍກັນວ່າພ້ອມເນາະ ທາງນ້ອງແຕກໍວ່າຍອມເນາະ ຍອມຊິໄປ ຫຼືວ່າເວົ້າແຕ່ໃນຄລິບຊື່ໆ ຫຼືວ່າພ້ອມແຕ່ປາກເນາະ ແຕ່ໃຈແບບບໍ່ຄິດໄປນຳ. ເພິ່ນເອີ້ນວ່າປາກບໍ່ຕົງກັບໃຈບໍ່ ນ້ອງທັງສອງຄົນເນາະ. ໃຈເຂົາຢາກຢ່າກັນແລ້ວຫັ້ນນະພີ່ນ້ອງເອີຍ. ໃຈເຂົານະຢາກຢ່າກັນເນາະ ແຕ່ວ່າອາດຊິເກີດຄວາມເກງໃຈຂອງທາງທີມງານເຮົາບໍ່ ຫຼືວ່າຈັ່ງໃດເນາະ ຢ້ານທີມງານ ຢ້ານອ້າຍເອື້ອຍນ້ອຍຄ້ອຍໃຈ ອຸດສ່າແລ່ນໃຫ້ທຸກສິ່ງທຸກຢ່າງ ຊິມາເວົ້າຕັດປຶດໆໆ ບັດຢ້ານວ່າເສຍນ້ຳໃຈເພິ່ນ ຄືນ້ອງໆເພິ່ນຄິດແນວນີ້ບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່ານ້ອງເພິ່ນໂທມາບອກຜົມກີ້ນີ້ ບໍ່ໄດ້ຕັ້ງໂຕຊ້ຳນະພີ່ນ້ອງເອີຍເນາະ. ທາງບ່າວຈິດເອງກໍກຳລັງຊິເອົາເກັບຂອງ ນ້ອງເພິ່ນບອກວ່າ ເຮົາເລີກກັນແນວໃດວ່າຊັ້ນ ຈົບກັນໄປດ້ວຍດີແລ້ວ ຮັກແພງຄືອ້າຍຄືນ້ອງເນາະ ບໍ່ໄດ້ຄຽດບໍ່ໄດ້ຮ້າຍກັນວ່າຊັ້ນຫັ້ນນະ ເນາະ. ຊີ້ແຫຼະ ມັນບໍ່ມີບົດບັນທຶກສັນຍາ ບໍ່ໄດ້ມີການໄຫວ້ການຂໍ ມັນຍາກເດີພີ່ນ້ອງເດີເນາະ ຍາກອີ່ຫຼີ. ເອີ້ນວ່າເອົາຜົວຄວາຍເມຍຄວາຍເນາະ ມັນມີບັນຫາຂຶ້ນມາຕາມຫຼັງນະ ເຮັດແບບຄືຢູ່ນຳກັນລ້າໆ ສ່ຳອ້າຍກັບນ້ອງເນາະ ມັນເປັນແນວນີ້ຫັ້ນນະພີ່ນ້ອງເອີຍ. ແຕ່ວ່າເນາະ ໃນຄວາມເສຍຫາຍນີ້ ໂອ້ ເນາະ ຝ່າຍຍິງກໍເສຍຫາຍຢູ່ ເສຍຫາຍຍ້ອນເຮົາບໍ່ໄດ້ໄຫວ້ບໍ່ໄດ້ຂໍ ຊາວບ້ານຊາວເມືອງເວົ້າ ຊາວບ້ານຊາວເມືອງວ່າ. ປັດຈຸບັນນີ້ກະຊາວບ້ານຊາວເມືອງກໍຊິເວົ້າຫັ້ນແຫຼະ ໂອ້ຍ ໄປຢູ່ນຳເຂົາຫຼາຍຟ້າຫຼາຍປີ ສຸດທ້າຍມາບໍ່ໄດ້ຫຍັງເນາະ ຢູ່ນຳເຂົາລ້າໆເນາະ ນອນນຳເຂົາລ້າໆ ເຮືອນຊານດ້ານແປ້ນກໍບໍ່ໄດ້ຫຍັງ ມີແນ່ນອນພີ່ນ້ອງເນາະ ຕອນນີ້ກໍໄດ້. ບັດນີ້ຄືທາງນ້ອງໄລ ບັດນີ້ກໍໄດ້ພີ່ນ້ອງເອີຍເນາະ ເພິ່ນກໍບໍ່ໄດ້ເອົາຫຍັງ ເພິ່ນວ່າ ມອບໃຫ້ກັບທາງນ້ອງຂອງນ້ອງແຕເນາະ ຄືນ້ອງຕຸກ. ອັນນີ້ຄືອາດຊິຄິດແບບວ່າຄວາມດີຂອງນ້ອງສາວ ທີ່ວ່າບອກພີ່ອ້າຍເນາະ ເລື່ອງລາວທີ່ມັນບໍ່ດີ ເຫັນຜູ້ນີ້ສັດຊື່ຕໍ່ພີ່ອ້າຍ ເອົາອັນນ່າ ເລື່ອງລາວເນາະ ຄວາມນອກຂອບໃຈຂອງທາງເອື້ອຍ ເອົາມາເວົ້າສູ່ທາງພີ່ອ້າຍຟັງເນາະ ອາດຊິຄິດເຫັນຄວາມດີຂອງທາງນ້ອງສາວເນາະ ຂອງເມຍນີ້ແຫຼະ ກໍໄດ້ຄິດຢາກມອບເຮືອນໃຫ້ຫັ້ນນະພີ່ນ້ອງເອີຍ. ເອີຍ ເນາະ ເອົາ ອັນນີ້ຄືເຮົາເວົ້າໃນທາງທີ່ມັນດີເນາະ ແຕ່ວ່າປົກກະຕິໃນເລື່ອງໃນລາວນີ້ມັນກໍບໍ່ໂອເຄປານໃດ ແຕ່ວ່າເຮົາກໍຍອມຮັບໄດ້ພີ່ນ້ອງເອີຍ ຍອມຮັບໃນສິ່ງທີ່ມັນເກີດ ເພາະວ່າຄືທາງນ້ອງເພິ່ນເອງນີ້ກໍສະໝັກໃຈແລ້ວ ຮັກແພງກັນບໍ່ໄດ້ເນາະ ໄປຕໍ່ກັນບໍ່ໄດ້ ນັ້ນແຫຼະ. ໂອ້ຍ ເນາະ ພີ່ນ້ອງເອີຍ. ເນາະ ເປັນແນວນີ້ເນາະ ພີ່ນ້ອງເອີຍເນາະ. ແບບບໍ່ມີຫຍັງເລີຍເນາະ FC ຄິດວ່າຈັ່ງໃດລະ? ບໍ່ມີຫຍັງເລີຍ FC ຄິດວ່າຈັ່ງໃດລະພີ່ນ້ອງເນາະ? ຄວນເອົາສອງຄົນໄປຫາກັນບໍ່ເນາະ? ບໍ່ຈິດຖາມຜົມກີ້ນີ້ ທາງນ້ອງໄລເພິ່ນບອກວ່າບໍ່ຢາກ ບໍ່ຢາກພົວພັນຫຍັງແຫຼະຫັ້ນນະພີ່ນ້ອງເອີຍ. ໃນເມື່ອເວົ້າຄຸຍກັນຮຽບຮ້ອຍແລ້ວ ຜົວຄວາຍເມຍຄວາຍເນາະ ເວົ້າກັນໄປ ຈົບກັນໄປເອງ ເອົາກັນເອງ ຈົບກັນເອງເນາະ. ນີ້ແຫຼະມັນຍາກ ຖ້າຫາກວ່າມີບົດບັນທຶກສັນຍານີ້ ເດັກນ້ອຍເວົ້າກັນສອງຄົນບໍ່ໄດ້ເດ້ພີ່ນ້ອງເອີຍເນາະ. ຕ້ອງມີຜູ້ຫຼັກຜູ້ໃຫຍ່ເພິ່ນໄປນຳເນາະ ເຖົ້າແກ່ນາຍໂຮມແຫຼະໄປພີ່ນ້ອງເອີຍ. ແບບນີ້ບໍ່ໄດ້ ແບບນີ້ເນາະ. ໂຕ ຫາກໍເຄີຍເຫັນແລ້ວພີ່ນ້ອງເອີຍເນາະ ຫາກໍເຄີຍເຫັນ ເອົາກັນ ປະກັນ ເວົ້າກັນເດັ່ນໆເນາະ ສ່ຳເວົ້າກັນເດັ່ນໆຊື່ໆຫັ້ນນະພີ່ນ້ອງເອີຍເນາະ. ໄປຊັ້ນພີ່ນ້ອງ ເຈ້ເພິ່ນຖ້າໄດ້ເດ້ນີ້ເນາະ. ດຽວບໍ່ຈິດເອງຊິໄປເອົາຂອງບໍ່ຈິດກ່ອນ ບັດນີ້ກໍໄດ້. ມີແຕ່ວ່າສຳລັບຄລິບນີ້ເດີພີ່ນ້ອງເດີເນາະ ທາງບໍ່ຈິດເອງກໍຊິເອົາຄລິບນີ້ລົງໄປ ຜິດພາດປະການໃດກໍກາບຂໍໂທດຂໍອະໄພ FC ຫຼາຍໆເດີພີ່ນ້ອງເດີ. ໃຫ້ຄຳປຶກສາ ຄອມເມັນກັນເຂົ້າມາ ຄຳເວົ້າຄຳຈາໃດທີ່ບໍ່ຈິດເວົ້າບໍ່ຖືກຕ້ອງ ກໍອະທິບາຍ ຄອມເມັນກັນເຂົ້າມາເດີພີ່ນ້ອງເດີເນາະ. ໄປຊັ້ນ ສຳລັບຄລິບນີ້ດຽວຊິໄປເອົາຊີ້ນໝູກ່ອນ. ຂໍໃຫ້ FC ທຸກໆທ່ານ ຜູ້ຫຼັກຜູ້ໃຫຍ່ທຸກໆທ່ານ ທີມງານທຸກໆຄົນເນາະ ເດີນທາງຕະຫຼອດປອດໄພ ຜູ້ຫຼັກຜູ້ໃຫຍ່ຢູ່ດີມີແຮງເດີ FC ນຳ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.